ພຽງແຕ່ເຮົາຈັບຈຸດຕະຫຼາດໄດ້ກໍມີກຳໄລເນາະ 60 ຫຼຽນ ຊື້ຂຶ້ນໄປ. ຈັບຈຸດຕະຫຼາດຢ່າງດີເລີຍ. ສັງເກດເບິ່ງ MACD ແລະ William Fractal ນີ້ກໍໄດ້ ແບບງ່າຍໆເລີຍ. ເທຣດແບບງ່າຍໆກໍໄດ້ເນາະ ເທຣດແບບງ່າຍໆກໍໄດ້ ກໍຄືສາມຂຽວໂອກາດມາ William Fractal ຊີ້ລົງທາງລຸ່ມ MACD ຕັດຂຶ້ນໄປ ໂອກາດທີ່ຈະປິດສາມຂຽວນີ້ສູງເລີຍ. ອໍເດີນີ້ຈັດໄປທີ່ 60 ຫຼຽນ 60 ຫຼຽນມູນຄ່າ. ໂອເຄ ຈັດໄປ ເຫັນບໍ່ ງາມໆເລີຍ ຈັງຫວະນີ້. ໂອເຄ ຈັດໄປແບບງາມໆເລີຍເນາະ. ກໍຖືວ່າເຮົາຈັບຈຸດມັນປຶບ William Fractal ຊີ້ລົງທາງລຸ່ມ MACD ຕັດຂຶ້ນໄປ ແຮງຊື້ກຳລັງເຂົ້າມາ ຊື້ໄປທັນທີ ມີກຳໄລແນ່ນອນເນາະ ກຳໄລແນ່ນອນ 60 ຫຼຽນ ກໍຖືວ່າມີກຳໄລແນ່ນອນຈຸດໆນີ້ນີ້. ນີ້ແຫຼະ ເຮົາຈະເທຣດກາບໃດກໍໄດ້ເນາະ ຂໍແຕ່ລໍຕະຫຼາດໃຫ້ມັນເປັນ ລໍຕະຫຼາດໃຫ້ມັນເປັນ ກໍຄື ໜຶ່ງ ໃຫ້ເຂົ້າຕາມເທັກນິກ ສອງ ໃຫ້ບໍລິຫານທຶນ ສາມ ກຳໄລຕາມເປົ້າໝາຍແລ້ວພັກເນາະ. ອັນນີ້ຈຸດສຳຄັນເລີຍ. ເອົາ ນີ້ ອໍເດີນີ້ນະ ຍັງຈະຂຶ້ນໄປຕື່ມ ແຕ່ວ່າເຮົາອອກໜຶ່ງອໍເດີພໍ.